ທີແລກນະ ນ້ອງລາວເພິ່ນບອກວ່າຊິແກະຕາກະໂຫຼອອກ ແລ້ວຊິທຸບໂຕນີ້ ພີ່ນ້ອງເນາະ. ທຸບໂຕນີ້ນະ ຮູ້ສຶກວ່າຍາກນະ ບໍ່ຈິດລອງທຸບເບິ່ງນະ ເຈາະກໍບໍ່ແມ່ນງ່າຍ ເພື່ອຊິເຈາະເບິດນີ້. ເຈົ້າເຄີຍເຈາະຢູ່ບໍ່ແບບນີ້? ໂດຍ. ຍາກຢູ່ບໍ່? ຍາກຢູ່. ຍາກເນາະ. ໂດຍ. ເລື່ອງບ່ອນອູ່ມັນນັ່ງເພິ່ນແລ້ວເບິດແລ້ວ. ແລ້ວ. ດຽວຊິພາບ່າວເຊັງມາໄປເບິ່ງ. ເຈົ້າຍັງບໍ່ເຫັນແມ່ນບໍ່? ຍັງ ຍັງ. ໂອ້ຍ ຮັບຮອງວ່າຕື່ນແລ້ວ. ແມ່ນບໍ່? ຕື່ນ ບໍ່ໄດ້ຄືເກົ່າ. ເອົ້າ ຄືບໍ່ຄືເກົ່າ? ເອົ້າ ອີ່ຫຼີເດ້. ໂອ້ ມັນຄືເກົ່າຢູ່ນີ້ ງາມເລີຍ ງາມເລີຍເນາະ. ບໍ່ນັ່ງຢູ່ໃສ? ຮະ? ໃນເຮືອນ? ຢູ່ໜ້າເຮືອນເລີຍ. ໜ້າເຮືອນ? ແມ່ນ. ໂອ້ ຈັກໜ້ອຍຈະໄປເບິ່ງຊະເນາະ. ຊິໄປເບິ່ງ. ກ່ອນຍັງບໍ່ທັນໄດ້ມີເງິນ. ເວົ້າໃຫ້ຈົບເຈື່ອນີ້. ເບິ່ງ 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 ສອງຄົນເຮົາ. ຍັງບໍ່ທັນໄດ້ມີເງິນແຕ່ງເດີ. ເງິນແຕ່ງບໍ່? ໄກ່ເປັດກັບກຽມແລ້ວບໍ່? ເດືອນ 4 ບໍ່ທັນມີ ແທ້ເນາະ. ຕ້ອງອັນນັ້ນເດ້ ຊິກິນ ກິນຮີດໃໝ່ເດ້ບາດ. ໃໝ່ແຫຼະ ໃໝ່ ໃໝ່ບໍ່ຈິດ ໃໝ່ບໍ່ຈິດແລ້ວ. ເອົາ ເພິ່ນນັດເດ້ ນັດວ່າເດືອນປີນີ້ ເດືອນ 4 ເດືອນນີ້ແຫຼະ ເດືອນນີ້ແຫຼະ. ແມ່ນ. ໃໝ່ ແລ້ວກໍ ໃໝ່ ຫາເງິນບໍ່ທົ່ງບໍ່ທັນ ເພິ່ນໃໝ່ເຮົາ. ເພິ່ນຫາເຮົາຫາບໍ່ທົ່ງບໍ່ທັນແລ້ວ ເພິ່ນໃໝ່ບັດນີ້. ໂອ້ ເປັນຮີດຊະພີ່ນ້ອງ ບໍ່ແມ່ນວ່າຊິໃໝ່ອັນນັ້ນດອກເນາະ ເປັນຮີດ ກິນແບບບອກ ກິນບອກກັນນະ ຜີເຮືອນຜີຊານບໍ່? ຜີເຮືອນຜີຊານເພິ່ນ. ມາໃຫ້ເພິ່ນທວງ ໃຫ້ມັນທວງ ມາໃຫ້ມັນຕື່ນ ມາໃຫ້ເພິ່ນຕື່ນຫັ້ນນະ. ໂດຍເນາະພີ່ນ້ອງເນາະ ຕັດພາບມາບັດນີ້ພີ່ນ້ອງເອີຍ ທາງບ້ານນາເອງກະ ພີ່ນ້ອງເນາະ ຢູ່ທີ່ເຮືອນນ້ອງດາວ ພີ່ນ້ອງເອີຍເນາະ. ກ່ອນອື່ນກາບສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວນາ ຫຼືວ່າບ່າວຊຽງນາເນາະພີ່ນ້ອງເນາະ. ຈັ່ງໃດກໍໄດ້ພີ່ນ້ອງເອີຍ ມີສອງຊື່ ບ່າວນາ ບ່າວຊຽງນາກໍໄດ້ເນາະພີ່ນ້ອງເນາະ. ເຄີຍບວດພີ່ນ້ອງ ໄດ້ເອີ້ນບ່າວຊຽງນາເລີຍພີ່ນ້ອງເອີຍ. ຈັ່ງໃດກໍໄດ້ພີ່ນ້ອງເນາະ. ມື້ນີ້ກໍເດີນທາງມາພີ່ນ້ອງເອີຍ ທ້ອງຟ້າກໍຊິຄຶ້ມໆເນາະ ມືດແຮງອີ່ຫຼີພີ່ນ້ອງເອີຍ. ເຫັນທາງນ້ອງຈ້ອຍເພິ່ນເຊື່ອນດິນຊາຍ ສຽງເພງເລີຍເນາະ. ຮະ? ດອກກໍຈະວ່າບໍ່ໄດ້ເນາະ. ສະບາຍດີເດີນ້ອງເຖົ້າທອງເດີເນາະ. ເອົາມາແຕ່ດອງມານ້ອງ. ຍັງຊິໄປອີກຢູ່ບໍ່ ຢູ່ນັ້ນໃດ? ອ້າວ ນ້ອງຈ້ອຍຄືບໍ່ໄປມື້ນີ້ເນາະ? ເຂົ້າເຄື່ອງເຂົ້າຂອງໃນເຮືອນເພິ່ນ. ຢ້ານຄົນມາລັກເຄື່ອງຂອງໃນເຮືອນ. ເຫັນທາງນ້ອງຈ້ອຍເພິ່ນຊ້ອນດິນຊາຍຢູ່ພີ່ນ້ອງເອີຍເນາະ. ສຽງເພງແທ້ນີ້ ຄືຝົນຊິຕົກເນາະມື້ນີ້ເນາະ ສອງມື້ແລ້ວ. ແມ່ນ ຄືຝົນຕົກເນາະ. ສະບາຍດີເດີເນາະ. ສະບາຍດີ ອ້າຍ ໄປລູກ ໄປນັ່ງ ໄປນັ່ງດີບັດນີ້ເນາະ. ສະບາຍດີ. ໄປນັ້ນແຫຼະ. ເອົາໄປນັ່ງດີບັດນີ້ເນາະ ອາຍກ້ອງວ່າຊັ້ນ. ເປັນຈັງເຮືອນນ້ອງດາວມື້ນີ້ ເທກັນເປື້ອນ? ໂດຍ. ໂອ້ ໃຊ່ ມື້ນີ້ຄືບໍ່ເຫັນທີມງານມື້ນີ້ເນາະ. ເຂົາບໍ່ວຽງເພິ່ນມາຢູ່ບໍ່? ສະບາຍດີນ້ອງຈ້ອຍເດີ. ຊັ້ນເດ້ເນາະ ຊິຂຶ້ນເຮືອນຂຶ້ນຊານນຳ ໄປດອງນຳໝູ່ຊ້ຳ. ໂອ້ ກຳລັງເທກັນເປື້ອນ ອັນ ເທກັນເປື້ອນໄດ້ນີ້ເນາະ ພີ່ນ້ອງ. ຮະ ເພິ່ນຢາດແລ້ວບັດນີ້. ໂອ້ ສຽງເພງແທ້ນີ້ເນາະ. ສຽງເພງດັງແທ້ພີ່ນ້ອງເອີຍ. ທາງນ້ອງຈ້ອຍເພິ່ນໂຍກເດ້ເນາະ. ມື້ນີ້ຄືບໍ່ເຫັນບ່າວວຽງເພິ່ນເນາະ ເພິ່ນມາຢູ່ບໍ່? ເອີ ດຽວເພິ່ນບໍ່ໄດ້ມານະ. ໂດຍ ມາຄືກັນ ມາແຕ່ເຊົ້າພຸ້ນ. ເພິ່ນມາແຕ່ເຊົ້າພຸ້ນຕິ? ມາເຕີບ ປະມານ 8 9 ໂມງນີ້ແຫຼະ. ເທຫຼາຍເຕີບແລ້ວ. ແມ່ນແລ້ວ. ແລ້ວຝັ່ງນັ້ນແລ້ວແລ້ວ. ເຫຼືອແຕ່ຝັ່ງນີ້. ແລ້ວ. ທາງເຮືອນຄົວ ຄົວໄດ້ແລ້ວແຫຼະ. ໄດ້ແລ້ວ. ຍັງແຕ່ບ່ອນຫ້ອງນ້ຳ ເພິ່ນຂັ້ນເອົາໄວ້ຊື່ໆ ບ່ອນທໍ່ນະ. ໂອ້ ປາດໂທ້ ໂອ້ ນ້ອງຈ້ອຍກໍໄດ້ ມັນຝົນຢາດເດ້ເນາະ. ໃສ່ໃນຂໍ້ເກີບນະ ນາຢຽບຕະປູ ຢຽບຕະປູ. ເອີ ຢຽບຕະປູນັ້ນແຫຼະເນາະ. ເຈັບເລີຍ ວ່ານີ້ ເອົາໃໝ່. ເລາະເບິ່ງກ່ອນ ຖືວ່າແຫ້ງແລ້ວເນາະ. ໂດຍ. ແຕ່ຍັງຢຽບບໍ່ໄດ້ເດ້ນີ້ເນາະ. ໄດ້ຢູ່ບໍ່ຊະ? ໄດ້ແລ້ວ. ເອີ ແດງ. ຍັງຢຽບບໍ່ໄດ້. ຮະ ມາຢູ່ ມາກັບບ່າວຈິດເດ້. ໂດຍ ສະບາຍດີເດີເນາະ ທາງບ່າວວຽງເພິ່ນກໍມາ ມາລຳສີປະຕູເຮືອນນ້ອງຈ້ອຍ. ເພິ່ນມາລຳສີປະຕູບໍ່? ພີ່ນ້ອງເນາະ ເຮືອນນ້ອງດາວ ພີ່ນ້ອງເອີຍ ກຳລັງເທກັນເປື້ອນວ່າຊັ້ນເນາະ. ມີແຕ່ເພງ ມີແຕ່ດອງ ພີ່ນ້ອງເອີຍ. ບໍ່ຮູ້ວ່າຕິດລິຂະສິດຫຼືບໍ່ນີ້ ສຽງເພງດັງຊ້ຳ. ຝົນຢາດ. ຝົນຢາດເດ້. ສະບາຍດີເດີ ຊ່າງພຸດເດີ. ສະບາຍດີ. ເອີ ເນາະ. ອັນ ຝົນຫຍິບລະບາດ. ຝົນຫຍິບເດ້ ອັນຕົກແຮງ. 6 ໂມງແລງເພິ່ນບໍ່ໄດ້ເປີດຄືນນີ້ ເພິ່ນເປີດແຕ່ຕອນເຊົ້າ. ເອີ ຕອນແລງເພິ່ນບໍ່ໄດ້ງານບໍ່? ບໍ່ ຄືນນີ້ລະເພິ່ນບໍ່ໄດ້ງານ. ເອີ ສຽງຕູ້ຍັງ ຕອນກາງເວັນ. ສຽງຕູ້ຍັງຄືນ ຕອນເວັນ ເປີດຕອນເວັນເນາະ ວ່າຊັ້ນເນາະ. ທາງນັ້ນເອົາເດ້ ພຸ້ນເຮືອນຫຼັງໃດ. ໂອ້ ນຳເດີ ເອົາເດີ. ເອີ ເອົາ ມີແຕ່ດອງເນາະ ມື້ນີ້ນະ ໃນບ້ານສີ່ຫ້າເຮືອນ. ອັນນີ້ກໍຫາກະມານີ້ແຫຼະ. ເອີ ດອງນີ້ຮ້ານໃກ້ເຮືອນນະ. ໂອ້ ຫາໄທອ້າຍໄວ້ມາຕາມ. ນີ້ລົມຊັບ ແມ່ເຈົ້າ. ມື້ນີ້ກໍມາຫາທາງນ້ອງດາວເພິ່ນເນາະ ພີ່ນ້ອງເນາະ ຫຼັງຈາກທີ່ພາບ່າວຄຳໄປຊື້ເອົາຕູ້ແຊ່ ພີ່ນ້ອງເອີຍ ກະເລີຍແວະມາພີ້ເລີຍເນາະ ພີ່ນ້ອງເນາະ ເລີຍບໍ່ໄດ້ໄປນຳທາງບ່າວຄຳເພິ່ນວ່າຊັ້ນ. ນີ້ກໍທາງບ່າວນາເອງກໍມາກັບບ່າວຈິດເນາະ ພີ່ນ້ອງເນາະ ແລ້ວກໍສາວມີນານຳແດ່ ມາສາມຄົນມື້ນີ້ກໍໄດ້. ອ່ະ ຟ້ອນດູ ໃຊ້ຟ້ອນໄດ້ກິນນີ້ ປ້າໂທ້ເນາະ ຟ້ອນໃຫ້ປ້າລຸງເບິ່ງດູເນາະ. ວ້າ ໂຍກໄດ້ກິນນີ້ ອາຍເນາະ ເຈົ້າ. ໃຫ້ນ້ອງດາວໄປໃສ? ນ້ອງດາວບໍ່ຢູ່. ເອີ ດຽວນ້ອງມາຊ່ອຍຊ່າງພຸດ. ໂດຍ. ດີເດີເນາະ. ສະບາຍດີ. ເວົ້າ ເນາະ ອັນນັ້ນ ເວົ້າໃຫ້ເວົ້າສຽງນາ. ແມ່ນເນາະ. ເວົ້າໃຫ້ເວົ້າສຽງນາ. ແມ່ນແລ້ວ ແມ່ນແລ້ວ. ເວົ້າໃຫ້ເຈົ້າເນາະ. ເວົ້າໃຫ້ຂ້ອຍນີ້ແຫຼະ. ເວົ້າໃຫ້ເວົ້າສຽງນານີ້. ເຈົ້າເວົ້າໃຫ້ຈົບເລີຍກັບຂ້ອຍເດີ. ເດ້ເວົ້າ. ຕາຍບາດນີ້ບໍ່ຈິດເຈົ້າ. ແນ່ນອນນ້ອງມົ້ງແທ້ມາແລງເນາະ. ເມຍນັ່ງຂ້າງໆ ເອີ້ນຜູ້ສາວນັ່ງກິນເຂົ້ານຳໄດ໋ ມາເດີກິນເຂົ້າ. ໂອ້ຍ ໃຫ້ເອີ້ນແນ່ເນາະ. ເອີ້ນໃຫ້ນ້ອງຊາຍ. ແມ່ນ ເອີ້ນໃຫ້ນ້ອງຊາຍ. ເພິ່ນກໍເອີ້ນໃຫ້ຄົນໂສດພີ້ແຫຼະເນາະ. ແບບນີ້ແຫຼະ ຢາກ ວ່າມາເດີນ້ອງຊາຍເອີຍ ຢາກວ່າໄປເດີຊັ້ນນະ. ເອົາ ເວົ້າຫຍອກເວົ້າຫົວກັນພີ່ນ້ອງເອີຍ ທີ່ແທ້ບໍ່ມີດອກ ທີ່ແທ້ບໍ່ໄດ້ເອີ້ນພີ່ນ້ອງເອີຍ. ເມຍບໍ່ໄປນຳໃຜເນາະ ເອີ້ນກໍເມຍບໍ່ໄດ້ຍິນ. ເມຍນ້ອຍໃຈແລ້ວເດີ. ເມຍໄປນຳ ເອີ້ນຜູ້ສາວ. ຢ່າ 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 ເອີ້ນໃຫ້ບ່າວຊິງນາ. ເວົ້າຫຍອກກັນພີ່ນ້ອງເອີຍ. ເປກັນເປື້ອນ. ເອົາເລື່ອງມື້ນີ້ ມື້ນີ້ ວ່າຊັ້ນແລ້ວ. ໃຫ້ແລ້ວຊະມື້ນີ້ເນາະ. ຝົນຕົກເລື້ອຍມື້ນີ້ນະ. ເປັນນ້ອງຈ້ອຍພຸ້ນ ພຸ້ນ ຢູ່ບ່ອນຍົກປູນພຸ້ນ. ສອງ ສີ່ ຫົກ. ຂຸດມື້ນີ້ບໍ່ ແບ່ງມື້ນີ້ບໍ່? ແບ່ງແຕ່ວານນີ້ເບິ່ງແມ່ ມືເອື້ອຍນີ້. ດີຄືກັນ ຝົນຕົກ ປາກລາວນີ້ເນາະ. ເລືອດຊ້ຳເລີຍ ອອກໝົດເລີຍບໍ່? ແມ່ນ. ຈະເອົາເລ່ນຫຍັງ? ກະ ແລະ ໂຕນີ້ເດ້ເອີຍ ຊິເຮັດແນວໃດກໍໂຕນີ້? ໂຕນີ້ເພິ່ນຊິສະຫຼຸບ ສະຫຼຸບມານີ້ ເອົາເປັນພັກຄືກັນ. ໃຫ້ເທົ່າກັນມາເລີຍ ແບບນ້ຳໄຫຼຈວດມາເລີຍນະ. ເອົາ ຂ້ອຍຄິດວ່າໄດ໋ ແຕ່ວ່າຊ່າງພຸດຊິວ່າແນວໃດ. ເຮີ້ຍ ນ້ອງດາວ ໄປເຕັ້ນບໍ່? ວ່າເພິ່ນໄປເດາະດຶງດາງຢູ່ພຸ້ນລະ. ເຈົ້າກໍເມົາການເມົາງານດີເນາະ. ບໍ່ ຂ້ອຍກໍມາແລ້ວ. ມາແລ້ວ. ແມ່ນ. ມາບໍ່ຄືຕ້ອງໄປເຕັ້ນນຳເນາະ. ເຫັນບໍ່ ວ່າຈິດວ່າເຕັ້ນເມື່ອກີ້. ບໍ່ເຫັນດອກ. ເຕັ້ນໄປເຮັດ ໄປເຕັ້ນກະວຽກຍັງບໍ່ແລ້ວ ມັນຫ່ວງຫັ້ນນະ. ເຕັ້ນບໍ່ມ່ວນບໍ່? ເຕັ້ນໄປແລ້ວມັນລ້ຽວມາແຕ່ເຮືອນນ້ອງດາວ. ບໍ່ຈິດນະ ເປັນໜີ້ ເປັນໜີ້ເພິ່ນບໍ່ໃຫ້ເຕັ້ນ ບໍ່ກ່ຽວກັນ. ຢ່າ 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 ເປັນໜີ້ບໍ່ແມ່ນມັນແນວອື່ນ ໜີ້ກໍໜີ້ແຫຼະເນາະ. ໄປຊະ ອັນນີ້ ນີ້ ແນວ ເອົາແຕ່ແນວ. ໂອ້ ເນາະ. ພວກນັບເບິ່ງ ແປດ ແປດ ນ້ອງເພິ່ນວ່າແປດ ເອົາຊື້ຕົວໝູແລ້ວວ່າ. ແມ່ນ. ສອງ ແມ່ນວ່າຊື້ຕົວໝູ ສາມ ສີ່ ສີ່ ຫ້າ ຫ້າ ຫົກ ໂອ້ 10 ອັນພຸ້ນເດ້. ໂອ້ ມື້ນີ້ຊື້ຢາແນວໃຫ້ນ້ອງດາວເນາະ. ເກົ້າ ແມ່ນ ເກົ້າເດ້. ນ້ອງດາວບໍ່ຢູ່ຊ້ຳບັດນີ້. ແມ່ນບໍ່ ບໍ່ ຊິງນາເຈົ້າສີຫຍັງ? ສີຕະໝູ. ແມ່ນຢູ່ເນາະ ສີຕະໝູເນາະ. ຂ້ອຍເບິ່ງເອງນະ. ສີນ້ຳຕານບໍ່? ບໍ່ ສີຕະໝູເນາະ ແມ່ນບໍ່? ເພາະວ່າຖາມທາງດ້ານວ່າ ສີຕະໝູເອົາມາໃຫ້ແດ່ ເຮີ້ຍ ບໍ່ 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 ໄປເລືອກເອົາເອງວ່າຊັ້ນ ຂ້ອຍກໍບໍ່ຢາກວ່າຊັ້ນ. ແມ່ຕູ້ໄດ໋ ແມ່ຕູ້ໄດ໋ ເປັນຄົນເຖົ້າຕາຍເດ້. ແມ່ນບໍ່ຊະ ສີຕະໝູນີ້? ແມ່ນ ປະມານ ຄືຊ່ວງນັ້ນກໍຢອດໄປເລີຍເນາະ. ຄືສີສະໄໝດຽວກັນຢູ່ ແມ່ນບໍ່? ຄືຄ້າຍຢູ່ວ່າ. ແມ່ນແຫຼະ ຢອດເຊັນລອງນີ້ບໍ່? ເຈົ້າຍັງທັນໄດ້ສະບາຍດີບໍ່ຈິດ? ສະບາຍດີບໍ່ຈິດ? ສະບາຍດີ ສະບາຍດີ. ສະບາຍດີ. ມາ ອັນນັ້ນໃຫ້ບ່າວຊະນະ ຕຳກ້ອງເດີ ດຽວຊິພາ FC ເຂົ້າ. ເຈົ້າຫ້າມໃຫ້ໄດ້ເດີ ຜົວຂ້ອຍເດີ. ເອີຍ ເຈົ້າມີດອກ. ບໍ່ມີ ບໍ່ມີ. ໄດ້ ສະບາຍດີ ສະບາຍດີ. ເປັນໄດ ເປັນຫຍັງແດ່ຢູ່ເຮືອນມື້ນີ້? ມື້ນີ້ນະ ເຂົ້າຫາເກັບສີ. ເກັບສີ. ແລ້ວບ່າວວຽງມາບໍ່? ມາແລ້ວ. ມາແລ້ວ. ມາ ຢູ່ໃສ? ຢູ່ເຮືອນ. ພຸ້ນແຫຼະ. ເຮືອນນ້ອງຈ້ອຍ ແມ່ນ. ບ່າຍເນາະ ຊິເຂົ້າບ່າຍ 2 ແລ້ວ. ຄລິບຍັງບໍ່ລົງຈັກຄລິບຊ້ຳ ບໍ່ຈິດເອີຍ. ຄືກັນ ລົງຄລິບຊ້ຳ. ແມ່ນ ບ່າຍໂມງນະ ພີ່ນ້ອງເອີຍເນາະ. ງານດອງແດ່ ເຮັດວຽກບໍ່ຄ່ຳນຳແດ່ເນາະ ບໍ່ຄ່ຳເພິ່ນໃຫ້ໄປແກ່ຕູ້ເຢັນໃຫ້ເພິ່ນ ກໍເລີຍເຮັດວຽກນຳເພິ່ນຈົນແລ້ວຈົນທົ່ວ. ໄປ ໄປເບິ່ງຫ້ອງນ້ຳນ້ອງດາວ. ມື້ນີ້ເຮັດຫຍັງແດ່ມື້ນີ້? ມື້ນີ້ບໍ່ໄດ້ເຮັດຫຍັງ. ມາເບິ່ງທາງຄົນເຮັດວຽກບໍ່? ມາຊ່ອຍເພິ່ນ. ມາຊ່ອຍບໍ່? ມາ ດຽວຊິອະທິບາຍໃຫ້ກັບ FC ອັນນ່າ ຮູ້ລາຍລະອຽດວ່າຕົກລົງເຮັດຈັ່ງຊີ້ຈັ່ງຊີ້ເດີພີ່ນ້ອງເດີ. ນັ້ນ ແມ່ນ ທາງແພດຂອງທາງນ້ອງດາວເນາະ. ແມ່ນ. ພີ່ນ້ອງເອີຍ ຍັງເນາະ. ໃຊ່ ຫ້ອງນ້ຳນ້ອງດາວ. ແຈ້ງຢູ່ບໍ່ວ່າຊັ້ນນະ ບິດເນາະ ວ່າລະ ເປີດກ່ອນເນາະ. ນີ້ ແຈ້ງຄັບ ເປັນຫຍັງບາດນີ້. ກໍຄືບໍ່ຈິດເນາະ ໄດ້ຄຸຍກັນກັບທາງຜູ້ໃຫຍ່ເພິ່ນແລ້ວ ໃນເລື່ອງຕາກະໂດເນາະ. ກະຕາກະໂຫຼອອກ ແລ້ວຊິທຸບໂຕນີ້ພີ່ນ້ອງເນາະ. ທຸບໂຕນີ້ນະ ຮູ້ສຶກວ່າຍາກນະ ບໍ່ຈິດລອງທຸບເບິ່ງນະ ເຈາະກໍບໍ່ແມ່ນງ່າຍ ຄືຊິເຈາະເບິດອີກ. ເຈົ້າເຄີຍເຈາະຢູ່ບໍ່ແບບນີ້? ໂດຍ. ຍາກຢູ່ບໍ່? ຍາກຢູ່. ຍາກເນາະ. ໂດຍ. ຊິໄດ້ຊື້ສະຫວ່ານນີ້ບັດນີ້ ແພງອີກເນາະ ປະມານ 2000. ເອົາຄ້ອນປອມທຸບບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ ແຂງເຈັບ. ແຂງເນາະ. ຕ້ອງໃຊ້ສະຫວ່ານທຸບເນາະ ແລະ ເຮົາຊິໄປຊື້ສະຫວ່ານມາ ບັດນີ້ກໍເລີຍຄິດວ່າ ມັນຄືຊິໃຊ້ງົບຫຼາຍຢູ່ ສູ້ອັນນ່າ ນ້ອງເພິ່ນຄ່ອຍແກະໄປ ມັນແຕກກໍຈັ່ງວ່າກັນ. ຊິແກະເບິດເລີຍບໍ່? ແກະເບິດເລີຍບັດນີ້ວ່າຊັ້ນ. ໂອ້. ແກະປ່ຽນໃໝ່ເລີຍ ແກະປ່ຽນໃໝ່ ຊິທຸບໂຕນີ້ບັດນີ້ ທຸບໃຫ້ພຽງກັນ. ຫຼັງຈາກວ່າທຸບໃຫ້ພຽງກັນ ບັດນີ້ເພິ່ນຊິປາດກ້ອນບລັອກ ປະມານນີ້ແຫຼະ ປາດກ້ອນບລັອກສູງສ່ຳນີ້ ກໍ່ເອົາ ບັດນີ້ກໍ່ເອົາແບບຄືເຮົາຊິກໍ່ເຮືອນນີ້ແຫຼະ ແຕ່ວ່າກໍ່ຮຽງກັນໄປຊື່. ບັດນີ້ຊິເອົາ ອັນນ່າ ເອົາດິນມາຖົມ ແລ້ວກໍເທປູນທັບແບບນີ້ ມັນຈັ່ງຕາມແຜນເນາະ ຕາມແຜນການທີ່ວ່າ ຈຸດປະສົງທີ່ຜູ້ຫຼັກຜູ້ໃຫຍ່ເພິ່ນໄປເຮັດໃຫ້ນ້ອງ. ແຕ່ວ່າໂຕນີ້ກໍ ຄັນເພິ່ນເຮັດແລ້ວມັນບໍ່ມີບັນຫາ ທາງຜູ້ໃຫຍ່ເພິ່ນກໍບໍ່ໄດ້ວ່າຫຍັງຢູ່ ມີແຕ່ວ່າ ອັນນ່າ ໂຕນີ້ແຫຼະມັນມີບັນຫາ ກໍເລີຍເພິ່ນກໍຄິດນຳຢູ່. ເຮັດຈັ່ງໃດວ່າຊັ້ນນະ ເປັນຫ່ວງຄືກັນ ຢ້ານວ່າແກະອອກແລ້ວ ແບບຢ້ານມັນໃຊ້ບໍລິການມັນບໍ່ຄັກ ຈັ່ງຊັ້ນຈັ່ງຊີ້. ແຕ່ວ່າທາງນີ້ຊິນະເນາະ ນ້ອງຈອຍເນາະ. ໂດຍ. ອາດຈະຕ້ອງໄປເຈາະຢູ່ຫັ້ນ ທາງນັ້ນສູງເນາະ. ເບິ່ງຕາຍັງສູງຢູ່ເນາະ. ສູງ ສູງ ສູງຢູ່. ດຽວເບິ່ງຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ ຊົມໄປນຳກັນ. ນ້ອງດາວເພິ່ນໄປດອງເນາະມື້ນີ້ເນາະ. ໂດຍ. ເຈົ້າບໍ່ໄປບໍ່? ເພິ່ນບໍ່ຮອດ. ຮອດແລ້ວ. ເອົ້າ ຮອດຄືບໍ່ໄປລະ? ພາເພິ່ນມາ. ດຽວບໍ່ມີເງິນຜູກແຂນ ເວົ້າຊີ້ໂລດເປັນຫຍັງນະເນາະ. ຊິຄືກັນ ມີເງິນຜູກແຂນນຳ. ແມ່ນໆ. ຫຼາຍແຮງເນາະ. ໄປລາວເຂົາເຈົ້າເນາະ ມື້ເຊົ້າມາສວຍເດ້. ໄປດອງບໍ່ ບໍ່ຊິກໍໄດ້ ໄປດອງແດ່ ມີເງິນຜູກແຂນຊິມາຢືມນຳນ້ອງຈ້ອຍແລ້ວນະ ຢືມເດີ. ບໍ່ມີຄືກັນແຫຼະ ນ້ອງຈ້ອຍວ່າເນາະ. ຍິ່ງການງານເຮົາກໍຍິ່ງຊິເບິດເດ້ເນາະ ຍິ່ງບໍ່ມີແລ້ວເນາະ. ແມ່ນ. ຊ່າງເຮັດຫຍັງກໍຢູ່ນັ້ນ? ຫາເກັບສີ ເກັບສີປະຕູເຫຼັກ. ອໍ ເກັບສີປະຕູເຫຼັກ. ໂດຍ. ເລື່ອງເຮືອນເລື່ອງຊານ ເລື່ອງບ່ອນຢູ່ບ່ອນນັ່ງເພິ່ນແລ້ວເບິດແລ້ວ. ແມ່ນ. ດຽວຊິພາບ່າວຊຽງນາໄປເບິ່ງ. ເຈົ້າຍັງບໍ່ເຫັນແມ່ນບໍ່? ຍັງ ຍັງ. ໂອ້ຍ ຍັງບໍ່ຕື່ນເລີຍເນາະ. ຕື່ນ ບໍ່ໄດ້ຄືເກົ່າ. ເອົາ ຄືບໍ່ຄືເກົ່າ? ເອົາ ອີ່ຫຼີເດ້. ໂອ້. ຄືເກົ່າອີ່ຫຼີ. ງາມເລີຍ ງາມເລີຍເນາະ. ບໍ່ນັ່ງຢູ່ໃສ? ຮະ? ໃນເຮືອນ? ຢູ່ໜ້າເຮືອນເລີຍ. ໜ້າເຮືອນ? ແມ່ນ. ໂອ້. ໂອ້. ເຈົ້າຈະໄປເບິ່ງຊັ້ນເນາະ. ຊິໄປເບິ່ງ ເລີຍວ່າ ເຄີຍເຫັນ. ແມ່ນ ຊິມາແກ້ໄຂ ຄືຕອນນີ້ເຮົາປັດຈຸບັນນີ້ FC ກໍຊິເຫັນແລ້ວລະວ່າ ບ້ານນ້ອງດາວຊິເຮັດແບບນີ້ເດີພີ່ນ້ອງເດີເນາະ. ອັນນັ້ນຄືຢູ່ໃນສ່ວນຂອງທາງຄລິບຂອງບ່າວວຽງເພິ່ນ ແຕ່ວ່າທາງບ່າວຈິດເອງວ່າ ກໍຂໍອະນຸຍາດນຳເປັນຜູ້ຮັບງານໃນເລື່ອງຊື້ຕາກະໂຫຼມາເນາະ ກໍເລີຍວ່າຕ້ອງໄດ້ເກັບຕາກະໂຫຼຕາມຜູ້ໃຫຍ່ເພິ່ນບອກ. ຜູ້ໃຫຍ່ເພິ່ນບອກວ່າ ຊັ້ນກໍເອົາຕາມນັ້ນເລີຍ ຊັ້ນກໍຊິມາບອກນ້ອງດາວເພິ່ນເລີຍ ບອກເພິ່ນເພີ່ມເຕີມອີກນະ. ຕາກະໂຫຼນີ້ແກະເອົາຫຍັງຮັດເພິ່ນນະ? ຫຶ? ຕາກະໂຫຼນີ້ ແບບໃດ? ເພິ່ນແກະຈັ່ງໃດນີ້? ອັນນີ້ບໍ່ນ້ອງເອົາຫຍັງແກະ? ບໍ່ຮູ້ນຳເພິ່ນນະ. ນ້ອງແກະແນວໃດເນາະ? ເຮັດແນວໃດເນາະ? ເກັ່ງອີ່ຫຼີ. ມັນຊິແຕກແທ້ນີ້ເນາະ. ຊິບໍ່? ປົກໆໆໆໆ ຄ່ອຍໄປຊິບໍ່ເນາະ? ເຈົ້າແມ່ນເນາະ. ແຂງດີນະ ວ່າຊິໄດ້. ບໍ່ແຮງຢູ່ດອກ ກິນມື້ຫຼາຍເຕີບຢູ່ດອກ. ຊິນັ້ນ ໜາເຕີບໄດ້ເພິ່ນເທນີ້ເນາະ. ເອົາ FC ເຮົາຄືບໍ່ເທ ເທປູນເພີ່ມບໍ່ໄດ້? ຮະ? ເທປູນນະ? ເພີ່ມຂຶ້ນອີກນະ? ແມ່ນ ໃຫ້ມັນຄ່ອຍ ໃຫ້ມັນພຽງ ໃຫ້ມັນສະເໝີກັນນັ້ນນະ. ແຕ່ວ່າມັນຊິສູງກວ່າໂຕນີ້ ໂຕນີ້ຊິບໍ່ມີບ່ອນລົງ. ເພາະວ່າມັນອ່າງເດ້ ບາງນີ້ນ້ຳອ່າງເດ້ ວ່າຊີ້ນະ. ອ່າງບາງນີ້ ລຸກກຸມ. ເອົາ ແກ້ເບິດ ແກ້ເບິດນັ້ນນະ ເທເບິດນັ້ນນະ. ຊິໄດ້ໄປທາງນັ້ນກໍໄດ້ບໍ່ໄດ້ບາດ ຊິໄດ້ມາພີ້ກໍໄດ້ບໍ່ໄດ້ບາດ ອັນນະ. ເບິດນະ. ຈະໃຄກວ່າທຸບຈັກ ທຸບໄດ້ເນາະ ຄຳທຸບນະເສຍເງິນຊື້ສະຫວັນອີກ. ສະຫວັນທຸບ ທຸບ ແຕ່ວ່າເຮົາ ອັນນີ້ເຮົາຊິເອົາຄອນກຣີດທຸບນີ້ວ່າຊັ້ນນະ. ແກະກະເບື້ອງອອກໄດ້ ຊິທຸບແຕ່ຕົວນີ້. ໂອ້ ມັນກໍຊິບໍ່ຍາກ. ໄດ້ບໍ່? ມັນຊິບໍ່ຍາກ ຊ່ຳເຮົາແກະກະເບື້ອງອອກ ແກະອັນນີ້ ອັນນັ້ນປູນອອກເນາະ. ໄປ ອອກໄປຂ້າງນອກບັດນີ້ກໍໄດ້. ພວກເຈົ້າໃຊ້ບໍລິການແລ້ວກໍໄດ້ ພວກເຈົ້າເນາະ. ຕົວະສີປະຕູກໍແລ້ວແລ້ວ ເຮືອນນ້ອງຈ້ອຍເນາະ. ໄດ້ຂຶ້ນເຮືອນໃໝ່. ໂອ້ ມື້ໃດນ້ອງຂຶ້ນເຮືອນໃໝ່? ໂອ້ ວັນທີ 14 14 14 ໂດຍ 14 ມື້ນີ້ວັນທີຫຍັງວະ? ທີ 8 8 ເນາະ. ມື້ນີ້ວັນທີ 8 ອີກເຈັດມື້ແມ່ນບໍ່? ອີກຫົກມື້. ພີ່ນ້ອງເອີຍ ເອົາ ງາມເບິດແລ້ວເນາະ ເຮືອນຊານດ້ານແປ້ນຂອງນ້ອງດາວເພິ່ນ ທີ່ຈະວ່າເຈົ້າຂອງເພິ່ນບໍ່ຢູ່ຊື່ໆ ພີ່ນ້ອງເອີຍ. ມັນກໍໄດ້ ແລ້ວກໍໃນເລື່ອງອັນນີ້ນະນີ້ ໃຫ້ນ້ອງເພິ່ນມາອັນນ່າ ປູຕົວນີ້ໃຫ້ມັນເບິດເນາະ. ຫຼັງຈາກວ່າປູຕົວນີ້ໃຫ້ມັນເບິດແລ້ວ ຊິເອົາອັນນ່າ ເອົານັ້ນແຫຼະ ເອົາໂຕອັນນ່າ ຫ້ອງນ້ຳນະມາປູ. ບັດນີ້ຊິໄດ້ແຕ່ຫ້ອງນ້ຳຢ່າງດຽວ ບັດນີ້ມັນບໍ່ພໍຈະເກັບ ກໍຈັ່ງວ່າກັນ ຕົວນີ້ນະ. ກໍຖືວ່າ ໂອ້ ສ່ຳນີ້ກໍຄັກແນ່ແລ້ວວ່າຊັ້ນ. ແມ່ນ ອັນນີ້ກໍຄືໜ້າຊິເປັນປູພື້ນແຖວນີ້ແຫຼະ ວ່າຈັ່ງໃດ. ໂອ້ ອັນໃດ? ເຫຼັກຫັ້ນບໍ່? ເພິ່ນຊິເທພື້ນນີ້ເນາະ ໂດຍໄປເທຝັ່ງພຸ້ນຈັກ ເຮືອນຄົວເພິ່ນຊິເກາະມັນຈັກ ໜ້າຊິເປັນອັນດຽວກັນເບິດແລ້ວແມ່ນ. ເນາະ ມື້ນີ້ສາມີນາເພິ່ນມານຳແດ່ ເພາະວ່າພາກັນໄປສົ່ງຕູ້ເຢັນບໍ່ຄຳເພິ່ນ ແລ້ວກໍກິນດອງກໍໄດ້ມານຳກັນ ໄປມານຳກັນເລີຍ ໄປນຳກັນເລີຍ. ຕອນແລງກໍຄືຊິໄດ້ເມືອບ້ານນີ້ແລ້ວ ຕອນແລງເມືອເປັນຄົວຊີ້ນ ຄົວຊີ້ນມື້ແລງນີ້ເພິ່ນໃສ່ແລ້ວ ເຄີຍເດ້ ເຄີຍ ສອງມື້ແລ້ວ ມື້ນັ້ນກໍຕື່ນແຕ່ເຊົ້າ ມື້ນັ້ນ ສະຫຼຸບມື້ແລງນີ້ ມື້ອື່ນນີ້ໄປວຽກເກົ່າ ມື້ເຊົ້າ ມື້ເຊົ້າ ໄປ ຊິໄດ້ໄປຢູ່ວຽກມື້ອື່ນນີ້ ມື້ນີ້ ໄດ້ໄປຢູ່ ຂອງຕອນທ່ຽງ ຕອນບ່າຍ ຢ້ານວ່າເມື່ອຍຢາກນອນ ຈັງຫວະ ເມື່ອຍເດ້ເນາະ ຄົວຊີ້ນ ເດິກເດ້ ເປັນເຄີຍເຈົ້າ ພີ່ນ້ອງເອີຍເນາະ. ມື້ນັ້ນຕື່ນ ພັກນຳເດ້ ຕີ 4 ເນາະ ມື້ນັ້ນຕື່ນຕີ 4 ໄປຄົວ ໄປເຮັດນັ້ນແຫຼະ ວ່າແຕ່ເພິ່ນບໍ່ໃຊ້ຕິ ກັບເພິ່ນຫາລົດນຳແດ່. ຖ້າຫາກວ່າເພິ່ນບໍ່ຫາລົດກໍ ເຮົາກໍຊິວ່າໄປທາງນັ້ນແດ່ທາງນີ້ແດ່ ເພາະວ່າມັນມາ ພໍ່ກັບແມ່ທາງນັ້ນເພິ່ນກໍວ່າ ບໍ່ເປັນຫຍັງເນາະ ຄັນວ່າບອກທຳມະດາຊື່ ເທື່ອທີ່ພໍ່ກັບແມ່ເພິ່ນໄປແທນກໍໄດ້ເນາະ. ແຕ່ວ່າບັດນີ້ເພິ່ນຫາລົດແກ່ເຈົ້າບ່າວ ແຫ່ເຈົ້າບ່າວເນາະ ຊິໄດ້ນີ້ ໄດ້ແຕ່ແກ່ເຈົ້າບ່າວເນາະ. ມື້ນັ້ນແຫ່ເຈົ້າສາວ ແມ່ນ ມື້ນີ້ແຫ່ເຈົ້າບ່າວ ເນາະ ສຽງຕູ້ບັດນຳເຂົ້າ ນຳເຂົ້າ ບັດແຮງບີບ ບີບບໍ່ຈິດຄັກບັດນີ້ເນາະ. ຊິແລ້ວ ອົດເອົາກ່ອນເດີ ອົດເອົາກ່ອນ ຍັງບໍ່ທັນໄດ້ມີເງິນ. ເວົ້າໃຫ້ຈົບຕິລະນີ້ ເວົ້າ ເບິ່ງ ເບິ່ງ ສອງຄົນເຮົາ ຍັງບໍ່ທັນໄດ້ມີເງິນແຕ່ງເດີ ເງິນແຕ່ງບໍ່? ໄກ່ເປັດກັບກຽມແລ້ວບໍ່? ເດືອນ 4 ບໍ່ທັນມີ ແທ້ເນາະ ຕ້ອງອັນນັ້ນເດ້ ຊິກິນ ກິນຮີດໃໝ່ເດ້ບາດ ໃໝ່ແຫຼະ ໃໝ່ ໃໝ່ບໍ່ຈິດ ໃໝ່ບໍ່ຈິດແລ້ວ ເຮົາເພິ່ນນັດເດ້ ນັດວ່າເດືອນປີນີ້ ເດືອນ 4 ເດືອນນີ້ແຫຼະ ເດືອນນີ້ແຫຼະ ແມ່ນ ໃໝ່ ແລ້ວກໍຫາເງິນບໍ່ທົ່ງບໍ່ທັນ ເພິ່ນໃໝ່ເຮົາ ເພິ່ນຫາ ເຮົາຫາບໍ່ທົ່ງບໍ່ທັນນະ ເພິ່ນໃໝ່ບັດນີ້. ໂອ້ ເປັນຮີດຊະພີ່ນ້ອງ ບໍ່ແມ່ນວ່າຊິໃໝ່ອັນນັ້ນດອກເນາະ ເປັນຮີດ ກິນແບບບອກ ບອກເພິ່ນນະ ເອີ ປີຊານບໍ່ ເອີ ປີຊານເພິ່ນນະ ມາໃຫ້ເພິ່ນທວງ ໃຫ້ມັນທວງ ມາໃຫ້ມັນຕື່ນ ມາໃຫ້ເພິ່ນຕື່ນຫັ້ນນະ. ໂອ້ ເພິ່ນກໍເລີຍບອກ ເຮົາໄປນັດເພິ່ນ ແຕ່ເຮົາໄປຖາມແຕ່ພໍ່ວ່າມື້ວານນີ້ເນາະ ຖາມລາວ ເຂົາວ່າ ຖ້າເຮົາບໍ່ມີໝູ່ຊື້ເງິນ ບໍ່ມີເງິນຊື້ໝູ່ເດ້ຊະ ເຮັດແນວໃດ ເຮັດແນວໃດຊະ ເພິ່ນວ່າ ເພິ່ນຊິປ່ຽນໄດ້ຍັງໄງເນາະ. ມີແຕ່ວ່າເບິ່ງໆໄປ ເພິ່ນຊິຖາມສຳລັບຜູ້ໃຫຍ່ເພິ່ນກ່ອນ ກິນໝູ່ພຸ້ນແຫຼະບັດນີ້ ຊິກິນໝູບໍ່ຈິດແລ້ວຕິ. ແມ່ນ ປີນີ້ກໍບໍ່ໄດ້ເຮັດກໍກິນອີກ ປີໜ້າບໍ່ໄດ້ເຮັດກໍກິນອີກ ປີຮືບໍ່ໄດ້ເຮັດກໍກິນອີກແລ້ວເນາະ ເຖົ້າ ເຖົ້າແຕ່ງ ເຖົ້າແຕ່ງ ເພິ່ນຈັ່ງບໍ່ຕື່ນຫັ້ນນະ ບໍ່ ເປັນຮີດຊະເນາະ ເປັນຮີດ. ຕົວນີ້ບໍ່ກ່ຽວກັບອັນນ່າສາມີນາເດີ ບໍ່ໄດ້ກັບພໍ່ກັບແມ່ ນີ້ຄືກົກເຫງົ້າແຕ່ທາງເຖົ້າແກ່ຕານາຍເພິ່ນພຸ້ນແຫຼະ ເພິ່ນຖືມາ ແມ່ນ ຖືມາ. ດຽວ FC ເພິ່ນຊິວ່າ ໂອ້ ຄືເອົາຫຼາຍແທ້. ຕັ້ງໃຈຫາເງິນດີກວ່າຕິ. ແມ່ນເນາະ. ກະເຮົາບອກບໍ່ໄດ້ພີ່ນ້ອງ. ມັນແບບ ເຮົາຢູ່ນຳບ້ານນຳເມືອງເດ້. ແມ່ນ. ເຮົາບໍ່ຖືກໍບໍ່ໄດ້ເນາະ ຕ້ອງຖືນຳກັນນຳເພິ່ນຫັ້ນແຫຼະ ເພິ່ນພາຖືເດ້ ກໍຖືອັນນັ້ນ. ມີແຕ່ວ່າງານດອງເນາະ ງານດອງນີ້ຄືເຮົາໄປຂອງໝູ່ກ່ອນ ມີແຕ່ວ່າເພິ່ນ ຄັນວ່ານັ້ນກໍເພິ່ນຊິເຮັດກິນຮີດເຮົາ ເພາະວ່າຕອນຂໍເຮົາເວົ້າວ່າເດືອນ 4 ບັດຮອດເດືອນ 4 ແລ້ວບັດເຮັດບໍ່ໄດ້ບັດ. ເອົາວ່າຈິ ແມ່ນ ທາງແມ່ເພິ່ນກໍຊື້ຊຸດມາໃຫ້ແລ້ວ ແຕ່ວ່າເພິ່ນໃຫ້ຕັດດຸ້ງແລ້ວ ອັນນີ້ຄືວ່າ ເອົາຈັກປີໃດເນາະ ຈັກປີໃດເຮົາແບບ ແມ່ແກ້ວ ແມ່ແກ້ວ ດີກຸນພີເພັດ. ແມ່ນ. ເພິ່ນຊື້ຊຸດເຈົ້າສາວມາໃຫ້ເດ້ປີກາຍ ບໍ່ໄດ້ເຮັດເລີຍ ເພາະວ່າຕ້ອງຊິຫຍິບກັນ ແມ່ນ ບໍ່ທັນໄດ້ຫຍິບ. ສາວມີນາວ່າບໍ່ຢາກຫຍິບ ຊິປະໄວ້ນັ້ນພີ່ນ້ອງເນາະ ເພາະວ່າເຮົາຫຍິບແລ້ວເພື່ອເຮົາອ້ວນຂຶ້ນບໍ່ ຖ້າເຮົາມີລູກມີຫຼານຫັ້ນນະ ແບບຢ້ານມັນອ້ວນຂຶ້ນແລ້ວເຮົາໃສ່ບໍ່ໄດ້. ເອົາ ພໍແລ້ວບັດນີ້ກໍໄດ້ ແມ່ນ ແຈ້ງແລ້ວເນາະ ແມ່ນ ມີແຕ່ນີ້ແຫຼະນີ້ ປະມານນີ້ແຫຼະ ທາງນ້ອງໆເພິ່ນເນາະ. ແມ່ນໆ ມາຈິດນະ ໄດ້ບໍ່ ໄດ້ແລ້ວບໍ່ເຈົ້າ? ໄດ້ແລ້ວ. ເອົາ FC ທຸກທ່ານ ເບິ່ງໄປນຳກັນເນາະ. ແລ້ວແລ້ວມື້ນີ້ເນາະ. ໃນສ່ວນ ຢ້ານແລ້ວຢູ່ ຢ້ານແລ້ວຢູ່ ຢ້ານເຊັນຢູ່ມື້ນີ້ ຈ້ຳຕາແລ້ວ ຊ່າງພຸດຈ້ຳຕາແລ້ວມື້ນີ້ ບໍ່ຢູ່ບໍ່ຍັງໄດ້ມື້ນີ້. ແລ້ວຕົວນີ້ກໍຊິຕໍ່ຂ້າງນັ້ນ. ເນາະ ພີ່ນ້ອງເອີຍເນາະ ໂອເຄເດີພີ່ນ້ອງເດີເນາະ ສຳລັບຄລິບນີ້ກໍຄືຊິປະມານນີ້ແຫຼະພີ່ນ້ອງເອີຍເນາະ ທາງມານາເອງກໍຊິໄດ້ຂໍຈົບຄລິບໄປກ່ອນເນາະພີ່ນ້ອງເນາະ ສຽງເພງກໍດັງແຮງດີພີ່ນ້ອງເອີຍ ມານຳກັນສາມຄົນນີ້ພີ່ນ້ອງເອີຍເນາະ ຍັງແຕ່ທາງນີ້ ທາງນ້ອງເພິ່ນຍັງບໍ່ໄດ້ເທເນາະພີ່ນ້ອງເນາະ ໄດ້ຈົ່ງໄວ້ ທໍ່ນ້ຳພີ່ນ້ອງເອີຍ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມໃຫ້ທາງບ່າວນາແດ່ເດີພີ່ນ້ອງເດີເນາະ ຈັ່ງໃດກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມພີ່ນ້ອງເອີຍ ແລ້ວກໍມາເປັນກຳລັງໃຈໃຫ້ທາງບ່າວນາ ກໍຂໍໃຫ້ FC ທຸກໆທ່ານຢູ່ດີມີແຮງເນາະ ມີສຸຂະພາບເຂັ້ມແຂງ ການວຽກການງານກໍຂໍໃຫ້ລາບລື່ນໄປໄດ້ດີພີ່ນ້ອງເອີຍ ການວຽກການງານກໍໄດ້. ເອົາ ໂອເຄຊະພີ່ນ້ອງເນາະ ສຳລັບຄລິບນີ້ຂໍລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ສະບາຍດີ ໂດຍເນາະ ສະບາຍດີ.